ສະບາຍດີທຸກຄົນ, ສີສັນກະເສດມາແລ້ວ. ມື້ນີ້ວັນທີ 28 ເດືອນ 9 2025 ພວກເຮົາມາອັບເດດການກ້ານກິ່ງໝາກນາວຄົບຮອບ 4 ອາທິດ ຫຼືວ່າ 1 ເດືອນທີ່ພວກເຮົາໄດ້ກ້ານເອົາໄວ້. ພວກເຮົາມາເບິ່ງຄວາມຄືບໜ້ານຳກັນ. ໂດຍພາບລວມພວກເຮົາເຫັນວ່າມີຍອດອ່ອນທີ່ວ່າໄດ້ປົ່ງອອກມາໃໝ່ຈາກກິ່ງທີ່ເຮົາກ້ານໄວ້ນັ້ນ ແລະກະມາເບິ່ງຢູ່ທີ່ຖົງທີ່ພວກເຮົາໄດ້ກ້ານກິ່ງໄວ້ນີ້ເນາະ ກະເປັນສັນຍານທີ່ດີ. ພວກເຮົາເຫັນຮາກສີຂາວເລີ່ມພົ້ນອອກມາໃຫ້ເຫັນຢູ່ໃນຖົງຂອງຕຸ້ມຕອນທີ່ພວກເຮົາໄດ້ກ້ານເອົາໄວ້ຫັ້ນ. ເຫັນບໍ່ເນາະ? ສີຂາວໆນີ້ແມ່ນຮາກອ່ອນຂອງໝາກນາວທີ່ພວກເຮົາໄດ້ກ້ານເອົາໄວ້ເດີ້. ຖືວ່າເປັນສັນຍານທີ່ດີ ແລະກະເປັນການກ້ານກິ່ງທີ່ມີປະສິດທິພາບຄັ້ງໜຶ່ງເນາະ ແລະລໍຖ້າອີກ 14 ມື້ເດີ້ ພວກເຮົາສາມາດຕັດໄປປູກໄດ້ ຫຼືວ່າເອົາໄປລົງໃສ່ຖົງດຳຊຳເອົາໄວ້ກ່ອນ ເພື່ອໃຫ້ຮາກມັນຂະຫຍາຍໂຕເຕັມທີ່ແລ້ວຈຶ່ງລົງປູກກະໄດ້ເດີ້. ໝາກນາວຕົ້ນນີ້ກະກຳລັງເປັນໝາກດົກ ໝາກໃຫຍ່ເນາະ. ສຳລັບມື້ນີ້ ສີສັນກະເສດຂໍມາອັບເດດພຽງເທົ່ານີ້ເດີ້. ອີກ 14 ມື້ ເວລາທີ່ພວກເຮົາຕັດເອົາລົງຖົງດຳແລ້ວ ພວກເຮົາຈະມາອັບເດດໃຫ້ເບິ່ງອີກເດີ້. ສຳລັບມື້ນີ້ໄປກ່ອນ. ສະບາຍດີ.